ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນເສົາ ວັນທີ 27 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ມາເລີ່ມທີ່ຜູ້ນຳສູງສຸດຂອງສອງປະເທດລາວໄທ ໄດ້ໃຫ້ກຽດຮ່ວມເປີດຂົວມິດຕະພາບແຫ່ງທີ 5 ລາວໄທ ບໍລິຄຳໄຊ ບຶງການ ຢ່າງເປັນທາງການ. ເຊິ່ງຂົວນີ້ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງຊາດລາວໄທ ແລະ ຈະນຳຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວໄທ. ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈັດຂຶ້ນໃນວັນທີ 25 ທັນວາ 2025 ຢ່າງເປັນທາງການ, ໂດຍການເປັນປະທານຮ່ວມລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ. ໂດຍມີນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມພັນລະຍາ, ມີບັນດາລັດຖະມົນຕີ ແລະ ແຂກທີ່ຖືກເຊີນຈາກສອງພາກສ່ວນລາວໄທເຂົ້າຮ່ວມ. ໃນພິທີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ຜັດປ່ຽນກັນຂຶ້ນລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງລັດຖະບານຂອງສອງປະເທດ ແລະ ປະຊາຊົນສອງຊາດລາວໄທ, ໂດຍສະເພາະແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງບຶງການຂອງລາຊະອານາຈັກໄທ ທີ່ມີຄວາມປາດຖະໜາໃຫ້ມີຂົວເຊື່ອມຕໍ່ສອງຟາກຝັ່ງລາວໄທ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກສະບາຍ ແລະ ວ່ອງໄວຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວໄທ. ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ, ກໍຄືປະຊາຊົນສອງຊາດລາວ ແລະ ໄທຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ, ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂໍຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນໄທ ທີ່ໄດ້ສະໜອງທຶນກູ້ຢືມໃຫ້ແກ່ການກໍ່ສ້າງຂົວມິດຕະພາບແຫ່ງນີ້. ພ້ອມກັນນີ້ກໍຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດອຳນາດການປົກຄອງທ້ອງຖິ່ນຂອງລາວ ແລະ ໄທ ທີ່ໄດ້ໃຫ້ການຮ່ວມມືຢ່າງຕັ້ງໜ້າ, ລວມທັງການປະກອບສ່ວນຂອງບໍລິສັດທີ່ປຶກສາ, ບໍລິສັດກໍ່ສ້າງ, ນັກວິສະວະກອນ, ນາຍຊ່າງ, ກຳມະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທຸກທ່ານ ທີ່ໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການກໍ່ສ້າງຂົວມິດຕະພາບແຫ່ງນີ້ ຈົນໄດ້ຮັບຜົນສຳເລັດ ແລະ ສາມາດຈັດພິທີເປີດນຳໃຊ້ຢ່າງເປັນທາງການໃນມື້ນີ້ຢ່າງຈົບງາມ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ພາຍຫຼັງເປີດນຳໃຊ້ແລ້ວ ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຊ່ວຍຫຼຸດໄລຍະທາງ ແລະ ເວລາຂອງການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທ ຜ່ານລາວໄປສູ່ຫວຽດນາມ ໂດຍໄລຍະທາງພຽງ 150 ກິໂລແມັດ, ນຳໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ຫວຸງອາງ ແລະ ດານັງ. ຂົວມິດຕະພາບລາວໄທແຫ່ງທີ 5 ນີ້ ບໍ່ພຽງແຕ່ເສີມສ້າງສາຍພົວພັນມິດຕະພາບລາວໄທເທົ່ານັ້ນ, ຫາກຍັງເປັນປະຕູສູ່ຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດຂອງພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ໄປທີ່ພິທີປະດັບຫຼຽນກາລະນຶກ 50 ປີ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ຜ່ານມາ. ການປະດັບຫຼຽນກາລະນຶກ 50 ປີ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ ໃຫ້ແກ່ພະນັກງານບຳນານ, ພະນັກງານລັດຖະກອນ, ກຳມະການແນວລາວສ້າງຊາດ ແລະ ຄູ່ຮ່ວມງານຂອງສູນກາງແນວລາວສ້າງຊາດ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນອັນໃຫຍ່ຫຼວງ ໃຫ້ແກ່ການຈັດຕັ້ງປະຕິບັດວຽກງານຂອງແນວລາວສ້າງຊາດ, ກໍຄືການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ. ໃນພິທີ ສະຫາຍ ສຸລິປັນຍາ ລາສົມບັດ ຫົວໜ້າກົມຈັດຕັ້ງພະນັກງານສູນກາງແນວລາວສ້າງຊາດ ໄດ້ຂຶ້ນຜ່ານລັດຖະດຳລັດປະທານປະເທດ ແລະ ລາຍຊື່ຜູ້ທີ່ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 109 ທ່ານ ແລະ ຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ ຈຳນວນ 19 ສະຫາຍ. ໃຫ້ກຽດປະດັບຫຼຽນກາລະນຶກຄັ້ງນີ້ໂດຍທ່ານສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ມາຕໍ່ທີ່ພະນັກງານອ້ອມຂ້າງສຳນັກງານປະທານປະເທດ ໄດ້ຮັບຟັງປາຖະກະຖາວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ ສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ ໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດ, ເຊິ່ງແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄດ້ມີການປ່ຽນແປງອັນໃຫຍ່ຫຼວງຮອບດ້ານ, ໂດຍສະເພາະແມ່ນການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ນັ້ນໄດ້ກາຍເປັນພື້ນຖານທີ່ໝັ້ນຄົງທາງດ້ານເສດຖະກິດສັງຄົມ, ການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບອັນໜັກແໜ້ນ ແລະ ຮັບປະກັນຄວາມຍືນຍົງຂອງລະບອບໃໝ່. ທັງສາມາດຜ່ານຜ່າອຸປະສັກ, ສິ່ງທ້າທາຍ, ທົດສອບນານາປະການ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກຢ່າງສະຫງ່າຜ່າເຜີຍ. ພ້ອມກັນນີ້ກໍໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິບັດຂອງປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງເປັນຜູ້ນຳພາກໍ່ຕັ້ງພັກປະຊາຊົນປະຕິວັດລາວ, ເປັນວີລະບຸລຸດແຫ່ງຊາດລາວ, ເປັນຜູ້ຈັດຕັ້ງນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດຊາດ, ຍາດໄດ້ໄຊຊະນະຢ່າງສະຫງ່າງາມ ແລະ ສະຖາປະນາສາທາລະນະລັດປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ພ້ອມນີ້ຍັງໄດ້ຍົກໃຫ້ເຫັນຄວາມປີຊາສາມາດໃນການນຳພາຊີ້ນຳພາລະກິດປະຕິວັດຕະຫຼອດຊີວິດຂອງເພິ່ນ ແລະ ຍົກໃຫ້ເຫັນແບບຢ່າງຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດ, ເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນການດຳລົງຊີວິດໃຫ້ແກ່ພະນັກງານສະມາຊິກພັກນັກຮົບ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ທ່ານຜູ້ຊົມ, ອົງການກາແດງແຫ່ງຊາດລາວໄດ້ຈັດພິທີມອບເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນຈຳນວນ 746 ຄອບຄົວໃນສີ່ບ້ານຂອງເມືອງເງິນ, ເມືອງຊຽງຮ່ອນ, ເມືອງຄອບ, ເມືອງໄຊສະຖານ, ເມືອງພຽງ, ແຂວງໄຊຍະບູລີ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານຄອນ, ເມືອງເງິນ, ແຂວງໄຊຍະບູລີ, ໃຫ້ກຽດເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ທອງພັນ ສຸກສະຫວັດ ເລຂາພັກເມືອງເງິນ. ການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກພາຍຸວິພາທີ່ເກີດຂຶ້ນໃນເດືອນສິງຫາທີ່ຜ່ານມາ, ເຊິ່ງເຮັດໃຫ້ມີນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນເສຍຫາຍ. ສຳລັບເງິນສົດທີ່ປະຊາຊົນຈະໄດ້ຮັບໃນຈຳນວນນີ້ ກໍຄືຈະນຳໄປໃຊ້ໃຫ້ແກ່ຊີວິດການເປັນຢູ່ ໃຫ້ຖືກຕ້ອງກັບຄວາມຕ້ອງການໃນຕົວຈິງ, ເຊິ່ງຈະໄດ້ຮັບຕາມສີ່ລະດັບຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວໜຶ່ງຫາສາມຄົນ ຈະໄດ້ຮັບ 900,000 ກີບ, ຄອບຄົວທີ່ມີສີ່ຫາຫົກຄົນ ໄດ້ຮັບ 1,800,000 ກີບ, ຄອບຄົວທີ່ມີຈຳນວນຄົນເຈັດຫາເກົ້າຄົນ ໄດ້ຮັບເງິນສົດ 2,700,000 ກີບ ແລະ ຄອບຄົວທີ່ມີ 10 ຄົນຂຶ້ນໄປ ແມ່ນຈະໄດ້ຮັບເງິນສົດ 3,000,000 ກີບ. ເຊິ່ງໄດ້ຮັບການສະໜັບສະໜູນຈາກອົງການກາແດງສະວິດ ລວມມູນຄ່າຊ່ວຍເຫຼືອທັງໝົດ 1 ຕື້ກວ່າກີບ. ໃນໂອກາດນີ້, ທ່ານປະທານອົງການກາແດງແຫ່ງຊາດລາວ ໄດ້ມີຄຳເຫັນກ່າວໃນການຊ່ວຍເຫຼືອຄັ້ງນີ້ ເປັນການຊ່ວຍເຫຼືອ ການສະແດງເຖິງຄວາມຊ່ວຍເຫຼືອທີ່ມີນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຂອງພາກລັດ ກໍຄືອົງການກາແດງແຫ່ງຊາດລາວ ທີ່ມີພາລະບົດບາດໃນການຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນທີ່ປະສົບໄພພິບັດຈາກທຳມະຊາດ. ທ່ານໄດ້ເນັ້ນໜັກໃຫ້ປະຊາຊົນໃຫ້ນຳໃຊ້ເງິນດັ່ງກ່າວໃຫ້ເໝາະສົມ ແລະ ເກີດຜົນປະໂຫຍດສູງສຸດ. ທ່ານຜູ້ຊົມທີ່ເຄົາລົບ, ໄລຍະນີ້ແມ່ນໄລຍະທີ່ພວກເຮົາກຳລັງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ເຈົ້າ ເນາະ. ຫຼາຍທ່ານກໍຄືຊິມີແຜນການໄປຫຼິ້ນໄປທ່ຽວ ຫຼືວ່າການຈັດຕັ້ງສະເຫຼີມສະຫຼອງ, ແຕ່ວ່າເຈົ້າໜ້າທີ່ຕຳຫຼວດຈະລາຈອນ ຖືວ່າເປັນເຈົ້າໜ້າທີ່ທີ່ເຮັດວຽກ ຖືວ່າປະຈັນບານເດ້ ເຈົ້າ ໜັກທຸກງານເລີຍ ກັບ ເຈົ້າ ແພດ ໝໍ ສື່ມວນຊົນເນາະ. ເຊິ່ງທາງຫົວໜ້າກົມຕຳຫຼວດຈະລາຈອນ ເພິ່ນກໍໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນເນາະ ໃຫ້ມີສະຕິ ແລ້ວກໍມີການປ້ອງກັນ ມີການສະກັດກັ້ນຮ່ວມກັນ ໃນເລື່ອງຂອງການເກີດອຸບັດຕິເຫດທາງບົກ ໃນໄລຍະທີ່ພວກເຮົາກຳລັງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ນີ້. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ແຈ້ງໃຫ້ຮູ້ກ່ຽວກັບການກະກຽມຄວາມພ້ອມວຽກງານປ້ອງກັນ, ສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026. ເນື່ອງຈາກວ່າໄລຍະເວລາດັ່ງກ່າວ, ສະພາບການສັນຈອນເຄື່ອນໄຫວໄປມາຂອງຜູ້ຄົນໃນສັງຄົມ, ການໃຊ້ລົດໃຊ້ຖະໜົນຈະເພີ່ມຂຶ້ນ ແລະ ມີຄວາມສ່ຽງສູງທີ່ຈະເກີດອຸບັດຕິເຫດຕາມທ້ອງຖະໜົນ. ສະນັ້ນຈຶ່ງໄດ້ແຈ້ງເຖິງທຸກຄົນທີ່ໃຊ້ລົດໃຊ້ຖະໜົນ ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືຕໍ່ການປະຕິບັດຂອງເຈົ້າໜ້າທີ່. ເພື່ອເປັນການປ້ອງກັນສະກັດກັ້ນອຸບັດຕິເຫດບໍ່ໃຫ້ເກີດຂຶ້ນໃນໄລຍະສົ່ງທ້າຍປີເກົ່າປີນີ້, ກົມຕຳຫຼວດຈະລາຈອນໄດ້ເຄື່ອນໄຫວດັ່ງນີ້. ໜຶ່ງ, ໄດ້ວາງແຜນຈັດຕັ້ງກຳລັງລົງກວດກາການປະຕິບັດໃຫ້ຖືກຕ້ອງຕາມກົດໝາຍ ຢູ່ເສັ້ນທາງ, ໂດຍສະເພາະແມ່ນຢູ່ຈຸດເສັ້ນທາງທາງດ່ວນ, ທາງເຂົ້າທາງດ່ວນສີເກີດ, ທາງເຂົ້າທາງດ່ວນວັງວຽງ, ແລ້ວກະເສັ້ນທາງເລກ 10 ແລ້ວກະເສັ້ນທາງ 13 ໃຕ້. ສອງ, ໄດ້ອອກຄຳແນະນຳເຖິງພະແນກຕຳຫຼວດຈະລາຈອນແຂວງນະຄອນຫຼວງ ແລະ ເຂດພິເສດສາມຫຼ່ຽມຄຳ ໃຫ້ເອົາໃຈໃສ່ຊີ້ນຳກຳລັງຂອງຕົນ ປະຕິບັດໜ້າທີ່ອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນ ແລະ ເອົາໃຈໃສ່ໃນການກວດກາບັງຄັບໃຊ້ກົດໝາຍຕໍ່ຜູ້ລະເມີດກົດຈະລາຈອນ. ສາມ, ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນທີ່ສັນຈອນໄປມາ ໃຫ້ເຄົາລົບກົດຈະລາຈອນ ແລະ ໃຫ້ຄວາມຮ່ວມມືໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່, ໂດຍສະເພາະມີບາງບັນຫາດັ່ງນີ້. ໜຶ່ງ, ສຳລັບຜູ້ຂັບຂີ່ລົດຕ້ອງມີຄວາມພ້ອມດ້ານສຸຂະພາບເນາະ, ພັກຜ່ອນໃຫ້ພຽງພໍກ່ອນຈະເດີນທາງ. ຕ້ອງໄດ້ຈັດສັນເວລາໃຫ້ເໝາະສົມໄລຍະທາງ, ແລ້ວກໍນອກນັ້ນກໍຕ້ອງໄດ້ກຳໄດ້ສະພາບເສັ້ນທາງເນາະ, ບ່ອນທີ່ຈະໄປ, ສະພາບເສັ້ນທາງນັ້ນມັນດີຫຼືບໍ່ດີ, ໂດຍສະເພາະແມ່ນເສັ້ນທາງ 13 ເໜືອເນາະ, ເຂດເສັ້ນທາງທີ່ມີການກໍ່ສ້າງພູເກົ້າຫຼັກ, ເສັ້ນທາງ 13 ໃຕ້ ແຕ່ຫຼັກ 21 ຫາຫຼັກ 71 ເຊິ່ງເພິ່ນກຳລັງກໍ່ສ້າງ. ອັນນີ້ມັນອາດຈະເປັນອຸປະສັກ ຫຼືວ່າ ພວກເຮົາຖ້າບໍ່ກຳໄດ້ ຂັບຂີ່ລົດໄວອາດຈະເກີດອຸບັດຕິເຫດໄດ້ເນາະ. ນອກຈາກນັ້ນກໍຕ້ອງໄດ້ກະກຽມເອກະສານຂອງຜູ້ຂັບຂີ່ ແລະ ພາຫະນະໃຫ້ຄົບ ເພື່ອສະດວກໃນເວລາເຈົ້າໜ້າທີ່ກວດກາ. ສອງ ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນ, ບໍ່ໃຫ້ຂັບຂີ່ຊ້ອນສອງ ຊ້ອນສາມ, ບໍ່ໃຫ້ຊ້ອນສອງ ຊ້ອນສາມ ເພື່ອຄວາມປອດໄພ. ການບໍ່ໃສ່ໝວກກັນກະທົບ ມີບາງກໍລະນີເກີດອຸບັດຕິເຫດ ໂດຍສະເພາະແມ່ນການເສຍຫຼັກລົ້ມເອງ, ກະທົບຫົວ ເຖິງຂັ້ນເສຍຊີວິດ ແລະ ເສຍອົງຄະກໍເປັນຈຳນວນຫຼາຍ. ສາມ ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານທີ່ນັ່ງມານຳ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃນເວລາເກີດອຸບັດຕິເຫດ. ສີ່ ກ່ອນຈະນຳໃຊ້ພາຫະນະ ຕ້ອງກວດສະພາບເຕັກນິກ ແລະ ຄວາມພ້ອມຂອງພາຫະນະ ເພື່ອໃຫ້ມີຄວາມປອດໄພ ເປັນຕົ້ນ ລະບົບເບກ, ພວງມາໄລ, ລະບົບໄຟ, ຫ້າມລໍ້, ຢາງລໍ້ ແລະ ສຽງແຕໃນເວລາເກີດສຸກເສີນເນາະ ຈຳເປັນພວກເຮົາຕ້ອງໄດ້ໃຊ້. ຫ້າ ລົດຂົນສົ່ງໂດຍສານທາງໄກຕ້ອງມີໂຊເຟີສຳຮອງທຸກຄັ້ງໃນເວລາເດີນທາງ. ຫົກ ສຳລັບທາງດ່ວນ ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ເຫັນວ່າຢູ່ໃນເສັ້ນທາງດ່ວນໃນໄລຍະນີ້ກໍມີການເກີດອຸບັດຕິເຫດເກືອບທຸກມື້ເນາະ. ມື້ນີ້ກໍໄດ້ຮັບການລາຍງານຈາກພະນັກງານອ້າຍນ້ອງປະຈຳຢູ່ທາງດ່ວນ ກໍເກີດຂຶ້ນໜຶ່ງລາຍ. ສຳລັບເສັ້ນທາງທົ່ວໄປ ໃຫ້ປະຕິບັດຕາມປ້າຍສັນຍານຊີ້ບອກ ແລະ ອີງໃສ່ສະພາບເສັ້ນທາງເພື່ອຄວາມປອດໄພ. ພ້ອມນີ້ ຫົວໜ້າກົມຕຳຫຼວດຈະລາຈອນຍັງໄດ້ແຈ້ງກ່ຽວກັບບັນດາຂໍ້ຫ້າມ ແລະ ມາດຕະການການຈັດຕັ້ງປະຕິບັດ ເພື່ອພ້ອມກັນປ້ອງກັນ, ສະກັດກັ້ນອຸບັດຕິເຫດຈະລາຈອນທາງບົກ. ອຸບັດຕິເຫດແມ່ນບັນຫາໜຶ່ງທີ່ເປັນໄພຂົ່ມຂູ່ທຳລາຍເສດຖະກິດສັງຄົມຢູ່ໃນປັດຈຸບັນ ແລະ ແຕ່ລະວັນ, ເຊິ່ງໃນປີນີ້ ນັບແຕ່ເດືອນມັງກອນ ຫາ ພະຈິກ ປີ 2025 ທົ່ວປະເທດມີຈຳນວນເກືອບ 6000 ລາຍ, ພາຫະນະເປ່ເພ 10000 ກວ່າຄັນ, ຄົນໄດ້ຮັບບາດເຈັບເກືອບ 9000 ຄົນ, ເສຍຊີວິດໄປແລ້ວເກືອບ 800 ຄົນ. ທ່ານຜູ້ຊົມທີ່ເຄົາລົບ, ມາຮອດປັດຈຸບັນ ການເຮັດບັດປະຈຳຕົວດິຈິຕອນແມ່ນມີຄວາມພ້ອມຮອບດ້ານ. ສຳລັບພົນລະເມືອງລາວໃນທົ່ວປະເທດ ແມ່ນສາມາດປະກອບເອກະສານເພື່ອຍື່ນຂໍເຮັດບັດປະຈຳຕົວດິຈິຕອນໄດ້ແລ້ວໃນທົ່ວປະເທດ. ຕາມການໃຫ້ສຳພາດຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ນັບແຕ່ມື້ເກີດຈົນເສຍຊີວິດ ດ້ວຍລະບົບອີເລັກໂທຣນິກທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັດດັ່ງກ່າວບໍ່ພຽງແຕ່ເປັນຂໍ້ມູນພື້ນຖານໃຫ້ແກ່ພົນລະເມືອງ, ແຕ່ຍັງມີບົດບາດສຳຄັນໃນການຍົກສູງຄຸນນະພາບໃນການຄຸ້ມຄອງລັດຕໍ່ພົນລະເມືອງຕາມທິດຫັນເປັນທັນສະໄໝ ແລະ ເປັນຂໍ້ມູນສຳຄັນໃນການສ້າງລັດຖະບານດິຈິຕອນ ກ່ອນກ້າວເຂົ້າສູ່ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ໃນປັດຈຸບັນນີ້ແມ່ນມີຄວາມພ້ອມຮອບດ້ານເພື່ອບໍລິການທົ່ວປະເທດ. ພົນລະເມືອງລາວສາມາດມາເຮັດບັດປະຈຳຕົວດິຈິຕອນດ້ວຍຕົນເອງ ໂດຍຜ່ານສະຖານທີ່ທີ່ກຳນົດໄວ້ ແລະ ສະດວກໃຫ້ກັບຕົນເອງ ຫຼື ສາມາດຈົດທະບຽນຜ່ານແອັບ LAE ID. ສະເພາະບັນຫານີ້ ພວກເຮົາກໍໄດ້ວາງແຜນແຕ່ເບື້ອງຕົ້ນແລ້ວວ່າ ການຊ່ວຍເຫຼືອບັນດາ ປກສ ແຂວງ ປກສ ເມືອງ ໃນຂອບເຂດທົ່ວປະເທດ. ເບື້ອງຕົ້ນພວກເຮົາໄດ້ຝຶກ ໄດ້ເຊີນພະນັກງານຢູ່ເມືອງ ເມືອງລະຫ້າທ່ານ ແລະ ປກສ ແຂວງ ແລະກະແຂວງລະຫ້າທ່ານ ລວມທັງໝົດໄດ້ 830 ກວ່າທ່ານ ໃນຂອບເຂດທົ່ວປະເທດ ມາຝຶກຢູ່ໃນກົມຄຸ້ມຄອງສຳມະໂນຄົວຂອງເຮົາ ໃຊ້ເວລາຝຶກຢູ່ໃນນີ້ເປັນເວລາໄດ້ 3 ວັນ. ຫຼັງຈາກນັ້ນນະ ພວກເຮົາໄດ້ສົ່ງເຂົາເຈົ້າໄປເຮັດຕົວຈິງ ໄປທົດລອງຕົວຈິງຢູ່ກົມ ສຳພາດຕົວຈິງກັບຢູ່ກົມຄຸ້ມຄອງສຳມະໂນຄົວນີ້ ແລ້ວກໍພ້ອມດຽວກັນນັ້ນນະ ພວກເຮົາກໍໄດ້ສົ່ງກຳລັງໄປຊ່ວຍບັນດາ ປກສ ແຂວງ, ປກສ ເມືອງ, ລວມທັງນະຄອນຫຼວງຂອງພວກເຮົາ. ຖືວ່າມາຮອດປັດຈຸບັນ ກຳລັງພວກເຮົາຍັງປະຈຳຢູ່ແຕ່ລະແຂວງ ແຕ່ລະເມືອງນີ້ແມ່ນ 172 ຄົນ ທີ່ເພື່ອຊ່ວຍໃຫ້ເຂົາເຈົ້າໄດ້ຂັບເຄື່ອນ ໄດ້ຈັດຕັ້ງປະຕິບັດໂຕນີ້ໃຫ້ມີຄວາມຊຳນິຊຳນານ ກ່ອນຈະເປີດບໍລິການໃຫ້ແກ່ປະຊາຊົນ. ປັດຈຸບັນນີ້ຕົວເລກທີ່ຜູ້ມາໃຊ້ບໍລິການທັງໝົດນີ້ 30 ພັນກວ່າຄົນ, 30 ພັນກວ່າຄົນທີ່ມາພິມບັດແລ້ວ, ແລ້ວພວກເຮົາກໍໄດ້ພິມອອກໃຫ້ເຂົາເຈົ້າເປັນແຕ່ໄລຍະ. ປັດຈຸບັນນີ້ 18 ພັນບັດ ແລະ ພວກເຮົາໄດ້ຕອບສະໜອງໃຫ້ເຂົາແລ້ວ. ຫຼັງຈາກນັ້ນນີ້ຢູ່ໃນຂັ້ນຕອນຂອງການກວດກາ ແລະ ອອກຄຳສັ່ງພິມບັດ. ຍ້ອນຄວາມຮຽກຮ້ອງຕ້ອງການ ແລະ ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ແລະ ເພື່ອໃຫ້ງ່າຍຕໍ່ການຢັ້ງຢືນຕົວຕົນຂອງພົນລະເມືອງ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກໍແຈ້ງໃຫ້ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ມາເຮັດບັດປະຈຳຕົວດິຈິຕອນຢູ່ຕາມຈຸດບໍລິການຄື ຂັ້ນສູນກາງ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຂັ້ນທ້ອງຖິ່ນ ຢູ່ກອງບັນຊາການ ປກສ ນະຄອນຫຼວງວຽງຈັນ, ບັນດາກອງບັນຊາການ ປກສ ແຂວງ, ບັນດາກອງບັນຊາການ ປກສ ເມືອງ, ນະຄອນ, ບ່ອນທີ່ຕົນໄດ້ຈົດທະບຽນສຳມະໂນຄົວ ແລະ ມາຮອດປັດຈຸບັນ ແມ່ນມີຄວາມພ້ອມຮອບດ້ານ ເພື່ອເປີດບໍລິການໃນຂອບເຂດທົ່ວປະເທດ. ອັນທີໜຶ່ງນີ້ ໃຫ້ກະກຽມປຶ້ມສຳມະໂນຄົວ ຫຼື ບັດປະຈຳຕົວ, ອາດຈະມີອັນແບບເກົ່າ, ເຊິ່ງບັດປະຈຳຕົວແບບເກົ່າຂອງເຮົາເປັນສີຂຽວເນາະ ແລ້ວທີ່ວ່າພວກເຮົາທີ່ວ່າຍັງນຳໃຊ້ຢູ່ ນະປັດຈຸບັນ, ແລ້ວກະກັອບປີ້ພາສປອດ ຫຼືວ່າເອກະສານເດີນທາງຂອງທ່ານ ເພື່ອເປັນການຢັ້ງຢືນຕົວຕົນ ແລ້ວກະເອົາໄປຍື່ນຢູ່ໃນປ່ອງບໍລິການນີ້ ເພື່ອເອົາແບບຟອມ ແລ້ວມາປະກອບແບບຟອມ ຍື່ນໃຫ້ແກ່ເຈົ້າໜ້າທີ່ຫັ້ນ ແລະ ພ້ອມດຽວກັນນັ້ນກໍກະກຽມຄ່າທຳນຽມ ເຊິ່ງຜູ້ໜຶ່ງ ຫຼື ບັດໜຶ່ງມີມູນຄ່າຢູ່ 30 ພັນກີບ ເຊິ່ງວ່າພົນລະເມືອງລາວຈະຕ້ອງໄດ້ປະກອບສ່ວນໃນການເຮັດບັດປະຈຳຕົວນີ້. ບັນຫາທີສອງລະແມ່ນການໄປເຮັດບັດປະຈຳຕົວນີ້ ກໍໃຫ້ປະຕິບັດໂມງເວລາຕາມລັດຖະການທີ່ໄດ້ກຳນົດ ຄືຕອນເຊົ້ານີ້ 8 ໂມງຫາ 11 ໂມງ 30, ສະເພາະຕອນແລງແມ່ນເລີ່ມແຕ່ 13 ໂມງ 30 ຫາ 16 ໂມງ. ອັນນີ້ແມ່ນທີ່ວ່າເວລາທີ່ພວກເຮົາໄດ້ກຳນົດໃນການອອກບັດປະຈຳຕົວ. ພ້ອມດຽວກັນນັ້ນກໍຮຽກຮ້ອງໃຫ້ພົນລະເມືອງລາວທີ່ການໄປເຮັດບັດປະຈຳຕົວນີ້ ກໍເພື່ອໃຫ້ຄວາມເປັນລະບຽບຮຽບຮ້ອຍ ແລະ ງາມຕານີ້ ກໍເພດຍິງກໍຢາກໃຫ້ນຸ່ງສິ້ນ ແລະ ກໍເສື້ອມີຄໍ ຍົກເວັ້ນເສື້ອສີຂາວ ເພາະວ່າເສື້ອສີຂາວນີ້ຈະເປັນສະທ້ອນແສງ ແລະ ເຮັດໃຫ້ພາບມັນຈະບໍ່ແຈ້ງເນາະ, ອັນນັ້ນທີ່ພວກເຮົາບໍ່ຢາກໃຫ້ນຸ່ງໃສ່. ສະເພາະເພດຊາຍກໍເຊັ່ນກັນ ຢາກໃຫ້ນຸ່ງໂສ້ງຂາຍາວ ເສື້ອມີຄໍສຸພາບ ແລ້ວກະບໍ່ໃຫ້ບ້ອງຫູແຫຼະເນາະ ທີ່ໄປເຮັດບັດປະຈຳຕົວອັນນີ້ ຫຼືວ່າບໍ່ໃຫ້ໃສ່ຕ່າງ. ນອກຈາກນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສົ່ງກຳລັງໄປຊ່ວຍເຫຼືອບັນດາ ປກສ ຂັ້ນແຂວງ, ຂັ້ນເມືອງ, ນະຄອນ ໃນການຈັດຕັ້ງປະຕິບັດບັນດາວຽກງານ ເພື່ອຮັບການເກັບກຳຂໍ້ມູນສຳມະໂນຄົວ ແລະ ອອກບັດປະຈຳຕົວດິຈິຕອນ ເລີ່ມແຕ່ວັນທີ 17 ທັນວາເປັນຕົ້ນໄປ. ສຳລັບການປະກອບເອກະສານຂໍອອກບັດປະຈຳຕົວຂອງພົນລະເມືອງລາວ ແມ່ນກະກຽມຄື ປຶ້ມສຳມະໂນຄົວ, ບັດປະຈຳຕົວແບບເກົ່າ, ບັດສີຂຽວ, ກັອບປີ້ພາສປອດ ຖ້າມີ, ເອກະສານຢັ້ງຢືນຕົວຕົນ, ການນຸ່ງຖື ແມ່ນນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ແລະ ຄ່າບໍລິການອອກບັດປະຈຳຕົວແມ່ນ 30 ພັນກີບ. ພາກເຊົ້າເລີ່ມແຕ່ເວລາ 8 ໂມງ 00 ຫາ 11 ໂມງ 30 ແລະ ພາກບ່າຍ 13 ໂມງ 00 ຫາ 16 ໂມງ 00 ໃນໂມງລັດຖະການ. ທ່ານຜູ້ຊົມທີ່ຮັກແພງ, ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືວ່າເປັນພື້ນຖານທີ່ສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງ, ໂດຍສະເພາະຢູ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໄດ້ໃຫ້ການສະໜັບສະໜູນ ແລະ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ, ຜ່ານການຈັດຕັ້ງປະຕິບັດເຫັນວ່າ ນ້ອງນັກຮຽນພາຍໃນໂຮງຮຽນໄດ້ຮັບໂພຊະນາການທີ່ດີ, ມີປະໂຫຍດຕໍ່ຮ່າງກາຍ, ເຮັດໃຫ້ເດັກນ້ອຍບໍ່ປະລະການຮຽນ, ມາໂຮງຮຽນປົກກະຕິ, ເຮັດໃຫ້ອັດຕາການເຂົ້າຮຽນຂອງເດັກນ້ອຍມີອັດຕາເພີ່ມຂຶ້ນຈາກເມື່ອກ່ອນ. ປັດຈຸບັນ ພາຍໃນໂຮງຮຽນປະຖົມບ້ານແກ້ງກຸມ ເມືອງໂຂງ ມີນັກຮຽນທັງໝົດ 96 ຄົນ, ຍິງ 55 ຄົນ. ການສຶກສາໃນໄລຍະຜ່ານມາ, ໃນໄລຍະ 1 ປີຜ່ານມາເນາະ ເຫັນໄດ້ວ່າມີຄວາມສຳຄັນດີຂຶ້ນຫຼາຍ, ເນື່ອງຈາກວ່າພຽງແຕ່ວ່າມີອາຫານທ່ຽງເຂົ້າມາໃນໂຮງຮຽນນີ້ເນາະ ເຫັນໄດ້ວ່າເດັກນ້ອຍມີຄວາມກະຕືລືລົ້ນເຂົ້າມາຮຽນ, ເພາະວ່າເຂົາເຈົ້າມາແລ້ວເຂົາໄດ້ກິນອາຫານທ່ຽງເນາະ. ແຕ່ກ່ອນຫັ້ນແມ່ນເດັກນ້ອຍມາຮຽນຕອນເຊົ້າ ແລະ ຕອນແລງ ແລ້ວເມືອກິນເຂົ້າເຮືອນ ແລ້ວລາງເທື່ອກໍບໍ່ມາໂຮງຮຽນເນາະ. ກໍຖືວ່າມີຄວາມສຳຄັນຫຼາຍ. ບັນຫາທີໜຶ່ງກໍແມ່ນວ່າ ການມາຮຽນເນາະ ບໍ່ໄດ້ຂາດ ແລ້ວກໍບໍ່ມີການປະລະເນາະ ໄດ້ມາຄົບເນາະ. ບາງມື້ກໍເລັກໆນ້ອຍໆວ່າຊັ້ນຊະ. ບາດນີ້ ແລ້ວກໍບັນຫາທີສອງກໍແມ່ນການກິນອາຫານເນາະ ເພິ່ນກໍມີຄວາມຮູ້ສຶກພູມໃຈເນາະ ດີໃຈທີ່ສຸດທີ່ວ່າໄດ້ກິນອາຫານ. ສຳລັບການສະໜອງອາຫານທີ່ທາງອົງການອາຫານໂລກໄດ້ຈັດສົ່ງລຳລຽງໃຫ້ແກ່ໂຮງຮຽນປະຖົມສົມບູນບ້ານແກ້ງກຸມ ປະກອບມີ ເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ ແລະ ຈັດສົ່ງກ່ອນໄຂສົກຮຽນຂອງທຸກໆປີ. ເຖິງແມ່ນວ່າການຈັດສົ່ງຈະພົບຄວາມຫຍຸ້ງຍາກເລື່ອງຄົມມະນາຄົມກໍຕາມ. ກໍເປັນອີກໜຶ່ງພື້ນທີ່ໃນຈຳນວນເຈັດເມືອງຢູ່ພາກໃຕ້ທີ່ພົບກັບສິ່ງທ້າທາຍໃນຫຼາຍໆດ້ານເນາະ, ເພາະວ່າໜຶ່ງໃນກິດຈະກຳຫຼັກຂອງໂຄງການອາຫານທ່ຽງໃນໂຮງຮຽນຂອງພວກເຮົາຄືການສະໜອງອາຫານເນາະ, ເຊິ່ງວ່າອາຫານຂອງພວກເຮົາຈະຖືກຈັດສົ່ງມາຈາກປະເທດຜູ້ໃຫ້ທຶນເນາະ ແລະ ຫຼັງຈາກນັ້ນຈະຖືກມີການພັກໄວ້ຢູ່ສາງນະຄອນຫຼວງວຽງຈັນ ແລ້ວສົ່ງຕໍ່ມາທີ່ສາງປາກເຊເນາະ, ເຊິ່ງສາງປາກເຊຈະເປັນຈຸດທີ່ກະຈາຍອາຫານໃຫ້ແກ່ໂຮງຮຽນເປົ້າໝາຍ, ເຊິ່ງແນ່ນອນ ຄືພວກເຮົາເຫັນຮັບຮູ້ນຳກັນວ່າເມືອງໂຂງເປັນເມືອງທີ່ເຕັມໄປດ້ວຍເກາະດອນ, ເຊິ່ງການຈັດສົ່ງຈະປະກອບດ້ວຍຫຼາຍຮູບແບບ ຄືການຈັດສົ່ງດ້ວຍລົດ, ຈາກລົດແລ້ວກໍຕ້ອງໄດ້ຕໍ່ດ້ວຍເຮືອ, ດ້ວຍບັສ ແລະ ບາງບ້ານເນາະ ໂດຍສະເພາະເຂດຍາມຝົນ ທີ່ເຮົາຈະຈັດສົ່ງກ່ອນການເປີດພາກຮຽນໜຶ່ງ ກໍຄືເຮົາຈະສົ່ງຊ່ວງເດືອນ 8 ຈະເປັນລະດູຝົນ, ສະນັ້ນຈະມີການນຳໃຊ້ທັງລົດຕອກໆເນາະ ແລະ ບາງບ່ອນກໍແມ່ນມີການນຳໃຊ້ເປັນລົດຊິງອີ່ຫຍັງຕ່າງໆ ເພື່ອໃຫ້ຮັບປະກັນວ່າອາຫານເປັນປະເພດເຂົ້າເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ຈະຖືກຈັດສົ່ງມາທີ່ສາງຂອງໂຮງຮຽນຢ່າງປອດໄພ ແລະ ກະທັນຕາມສະພາບຄວາມຕ້ອງການຂອງນັກຮຽນໃນແຕ່ລະສົກຮຽນ. ຊື່ນາງ ຝັນໄຊ ກໍ ນາມສະກຸນ ໄພຍາສອນ 9 ປີ. ຮູ້ສຶກດີໃຈ ແລ້ວກໍໄດ້ກິນຂອງຫຼາຍ. ໂຄງການອາຫານທ່ຽງໃນໂຮງຮຽນບໍ່ພຽງແຕ່ຊ່ວຍໃຫ້ເດັກນ້ອຍໄດ້ຮັບສານອາຫານຄົບຖ້ວນ, ແຕ່ຍັງຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຂອງຜູ້ປົກຄອງ, ຊ່ວຍໃຫ້ເດັກນ້ອຍມີສະມາທິໃນການຮຽນດີຂຶ້ນ. ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ໂຄງການດັ່ງກ່າວຈະດຳເນີນໄປຮອດປີ 2030. ທ່ານຜູ້ຊົມ ໄປເບິ່ງການພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງແບບປະຊາຊົນມີສ່ວນຮ່ວມ ເພື່ອສ້າງລາຍຮັບ ແລະ ຍົກສູງຄຸນນະພາບຊີວິດຂອງປະຊາຊົນພາຍໃນເຂດດັ່ງກ່າວໃຫ້ມີຄວາມກ້າວໜ້າ. ທ່ານນາງ ສອນທິດາ ອຸນະພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ ໃຫ້ຮູ້ວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງມີຫຼາຍກິດຈະກຳທ່ອງທ່ຽວ, ນອກຈາກນ້ຳຕົກທີ່ສວຍງາມ, ຍັງມີທິວທັດທຳມະຊາດ ບວກໃສ່ວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະປະຊາຊົນລາວບັນດາເຜົ່າ ມີຂະບວນການຫ້າວຫັນທີ່ຕິດພັນກັບມູນເຊື້ອທີ່ດຸໝັ່ນໃນການຜະລິດກະສິກຳ, ໃນການດຳລົງຊີວິດ. ສິ່ງເຫຼົ່ານັ້ນຈະເປັນພື້ນຖານສຳຄັນແກ່ການພັດທະນາ ແລະ ຍົກສູງຄຸນນະພາບຊີວິດຂອງປະຊາຊົນໃນເຂດດັ່ງກ່າວ. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນ ເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ ປູກໝາກໄມ້ກິນໝາກ ປູກຜັກ ເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ນອກຈາກນັ້ນ, ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມຢູ່ນ້ຳຕົກຕາດເຍືອງ ຍັງຊ່ວຍປູກຈິດສຳນຶກໃຫ້ທຸກຄົນທີ່ມາທ່ຽວຊົມສະຖານທີ່ທ່ອງທ່ຽວດັ່ງກ່າວ ເຫັນຄຸນຄ່າຂອງຊັບພະຍາກອນທຳມະຊາດ ແລະ ວັດທະນະທຳດັ້ງເດີມ, ພ້ອມທັງສົ່ງເສີມການທ່ອງທ່ຽວແບບຍືນຍົງ ຄວບຄູ່ໄປກັບການອະນຸລັກຮັກສາທຳມະຊາດ. ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ, ຕ່ຳກີ່ແອວເປັນກໍຕ່ຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ. ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດ ລະຍັງມາເຫັນວິຖີຊີວິດ, ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ນ້ຳຕົກຕາດເຍືອງຕັ້ງຢູ່ບ້ານຫຼັກ 40 ເມືອງປາກຊ່ອງ, ຫ່າງຈາກເທດສະບານແຂວງ 40 ກິໂລແມັດ. ການພັດທະນານ້ຳຕົກຕາດເຍືອງ ໄດ້ອາໄສການມີສ່ວນຮ່ວມຢ່າງເຂັ້ມແຂງຂອງປະຊາຊົນທ້ອງຖິ່ນ, ທັງໃນດ້ານການບໍລິຫານຈັດການ, ການຮັກສາສິ່ງແວດລ້ອມ, ການໃຫ້ບໍລິການນຳທ່ຽວ, ການຈັດຈຳໜ່າຍຜະລິດຕະພັນພື້ນເມືອງ ແລະ ອາຫານພື້ນເມືອງ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ດັ່ງນັ້ນ, ນ້ຳຕົກຕາດເຍືອງ ບໍ່ພຽງແຕ່ເປັນແຫຼ່ງທ່ອງທ່ຽວທີ່ດຶງດູດນັກທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນຕົວຢ່າງຂອງການນຳພາການທ່ອງທ່ຽວໄປສູ່ການພັດທະນາຊຸມຊົນຢ່າງເປັນຮູບປະທຳ. ພວກເຮົາມາຕໍ່ທີ່ຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ. ແຂວງໄຊຍະບູລີໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 2 ປີ 2025. ໃນວາລະກອງປະຊຸມ, ທ່ານ ຄຳເລັກ ແກ້ວວິໄລພອນ ກຳມະການປະຈຳພັກແຂວງ, ຮອງຫົວໜ້າຄະນະຊີ້ນຳການສຳຫຼວດຂັ້ນແຂວງ ໄດ້ລາຍງານສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ວ່າ ການເດີນສຳຫຼວດແມ່ນໄດ້ແບ່ງອອກເປັນສາມໄລຍະ ຄື ໄລຍະທີ 1 ນັບແຕ່ວັນທີ 29 ເດືອນເມສາ ປີ 2025 ຫາວັນທີ 30 ເດືອນມິຖຸນາ ປີ 2025, ໄລຍະທີ 2 ແຕ່ວັນທີ 3 ເດືອນພະຈິກ ຫາວັນທີ 14 ເດືອນທັນວາ ປີ 2025, ໄລຍະທີ 3 ແຕ່ເດືອນມັງກອນ ຫາເດືອນມິຖຸນາ ປີ 2026. ມາຮອດປັດຈຸບັນແມ່ນສຳເລັດໃນໄລຍະທີ 2 ແລະ ໄດ້ເກັບກຳຂໍ້ມູນພາກສະໜາມສຳເລັດໃນ 11 ເມືອງທົ່ວແຂວງ ແລະ ສາມາດສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຄື ແຂວງໄຊຍະບູລີປະກອບມີເຂດສຳຫຼວດທັງໝົດ 458 ເຂດ, ນຳໃຊ້ບຸກຄະລາກອນທັງໝົດ 714 ທ່ານ, ໃນນັ້ນມີນັກກວດກາ 130 ທ່ານ, ສຳຮອງ 19 ທ່ານ ແລະ ນັກເດີນສຳຫຼວດ 508 ທ່ານ, ສຳຮອງ 57 ທ່ານ. ຜ່ານການປະຕິບັດຕົວຈິງໃນພາກສະໜາມແຕ່ວັນທີ 3 ເດືອນພະຈິກ ຫາວັນທີ 14 ເດືອນທັນວາ ປີ 2025 ທົ່ວແຂວງໄຊຍະບູລີ ສາມາດເກັບກຳຂໍ້ມູນທີ່ຢູ່ອາໄສຕົວຈິງໃນພາກສະໜາມ ຈຳນວນທີ່ຢູ່ອາໄສທັງໝົດ 102,943 ທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສທີ່ບໍ່ສາມາດຕິດຕໍ່ໄດ້ມີ 21 ທີ່ຢູ່ອາໄສ ເທົ່າກັບ 0.02 ສ່ວນຮ້ອຍ. ປະຊາກອນທີ່ມີໜ້າຕົວຈິງໃນຄົວເຮືອນທີ່ຖືກຈົດນັບໃນຄົວເຮືອນສ່ວນບຸກຄົນ ມີທັງໝົດ 385,786 ຄົນ, ເພດຊາຍ 196,033 ຄົນ ເທົ່າກັບ 50.81 ສ່ວນຮ້ອຍ, ເພດຍິງ 189,753 ຄົນ ເທົ່າກັບ 49.19 ສ່ວນຮ້ອຍ. ຈາກນັ້ນ, ຕາງໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ພ້ອມກັນປະກອບຄຳຄິດຄຳເຫັນຜົນການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຕື່ມອີກ. ເລຂາພັກແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ຕ້ອນຮັບເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ. ຢູ່ທີ່ຫ້ອງຮັບແຂກຂອງແຂວງ, ສະຫາຍພົນຕີ ສົມພອນ ມິດຕະພອນ ເລຂາພັກແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ຕ້ອນຮັບສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ. ໃນໂອກາດທີ່ໄດ້ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີ. ໃນໂອກາດນີ້ ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ກໍໄດ້ສະແດງຄວາມຂອບອົກຂອບໃຈຕໍ່ສະຫາຍເລຂາພັກແຂວງ ທີ່ໄດ້ໃຫ້ການຕ້ອນຮັບອັນສະໜິດສະໜົມ ພ້ອມທັງໃຫ້ການຮ່ວມມືໃນຫຼາຍດ້ານໃນໄລຍະທີ່ຜ່ານມາ, ຕີລາຄາສູງຕໍ່ການພົວພັນມິດຕະພາບ, ນ້ຳໃຈຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ. ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ກໍພ້ອມແລ້ວທີ່ຈະສືບຕໍ່ໃຫ້ການພົວພັນຮ່ວມມື ແລະ ປະສານງານກັບແຂວງຜົ້ງສາລີຕະຫຼອດໄປ. ຈາກນັ້ນ ສະຫາຍເລຂາພັກແຂວງຜົ້ງສາລີກໍໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍເອກອັກຄະລັດຖະທູດວິສາມັນຜູ້ທີ່ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ພ້ອມດ້ວຍຄະນະ, ເຊິ່ງເປັນນິມິດໝາຍອັນສຳຄັນໃນການເພີ່ມທະວີສາຍພົວພັນ ແລະ ສາມັກຄີແບບພິເສດອັນສະໜິດແໜ້ນ ລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ຍິ່ງແໜ້ນແຟ້ນຂຶ້ນ. ພ້ອມດຽວກັນນັ້ນ, ເລຂາພັກແຂວງຜົ້ງສາລີ ຍັງໄດ້ຕີລາຄາສູງຕໍ່ມູນເຊື້ອ ແລະ ໝາກຜົນການພົວພັນຮ່ວມມືລາວ-ຫວຽດນາມ. ໄດ້ມີການປິດສົກຮຽນ 2024 ຫາ 2025 ແລະ ເປີດສົກຮຽນໃໝ່ 2025 ຫາ 2026 ພ້ອມທັງມອບໃບປະກາສະນີຍະບັດວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ. ໃນພິທີ ທ່ານ ສຸລິວົງ ໄຊຍະວົງ ຜູ້ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງການເຄື່ອນໄຫວວຽກງານການສຶກສາ ສົກຮຽນ 2024 ຫາ 2025 ແລະ ທິດທາງແຜນການສົກຮຽນ 2025-2026 ຂອງວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ, ເຊິ່ງຍົກໃຫ້ເຫັນຜົນສຳເລັດຕະຫຼອດໄລຍະ 1 ປີຜ່ານມາ ໄດ້ດຳເນີນການຮຽນການສອນເປັນປົກກະຕິ. ຄະນະນຳຂອງວິທະຍາໄລມີແບບແຜນໃນການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານ ແລະ ນັກສຶກສາທັງໝົດ, ບໍລິການດ້ານວິຊາການ ແລະ ການສ້າງລາຍຮັບພາຍໃນວິທະຍາໄລ ຕິດພັນກັບການຮຽນການສອນທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ສຸມໃສ່ການສ້າງຄວາມເຂັ້ມແຂງໃຫ້ນັກສຶກສາປີທີ 1 ປີທີ 2 ດ້ວຍການປະຕິບັດຕົວຈິງ ແລະ ໄປທັດສະນະສຶກສາ ຢູ່ບັນດາສູນບໍລິການດ້ານເຕັກນິກ, ສະຖາບັນຄົ້ນຄວ້າດ້ານກະສິກຳ, ຜູ້ປະກອບການດ້ານກະສິກຳ ເພື່ອສອດຄ່ອງກັບຕະຫຼາດແຮງງານ. ນອກຈາກນັ້ນ, ສຳລັບນັກສຶກສາປີ 3 ທັງສີ່ພາກວິຊາ ຍັງໄດ້ສົ່ງໄປຝຶກງານຢູ່ພາຍໃນ ແລະ ຕ່າງແຂວງ ເພື່ອສ້າງຄວາມເຂັ້ມແຂງ ແລະ ສາມາດນຳໃຊ້ເຂົ້າໃນວຽກງານຕົວຈິງທັງໝົດ 49 ທ່ານ, ຍິງ 12 ທ່ານ. ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ໄດ້ມີເຈັດຫົວໜ່ວຍ ປະກອບດ້ວຍສອງພະແນກ, ສີ່ພາກວິຊາ ແລະ ໜຶ່ງສູນຄົ້ນຄວ້າເຕັກນິກ ແລະ ຜະລິດກະສິກຳ ຄື ພະແນກບໍລິຫານ ແລະ ແຜນການ, ພະແນກພັດທະນາວິຊາການ, ພາກວິຊາປູກຝັງ ແລະ ວິທະຍາສາດດິນ, ພາກວິຊາລ້ຽງສັດ ແລະ ປະມົງ, ພາກວິຊາປ່າໄມ້ ແລະ ສິ່ງແວດລ້ອມ, ພາກວິຊາທຸລະກິດກະສິກຳ ແລະ ສູນຄົ້ນຄວ້າເຕັກນິກ ແລະ ຜະລິດກະສິກຳ. ຍົກລະດັບຄຸນນະພາບການສຶກສາໃຫ້ທັນສະໄໝ, ສຸມໃສ່ການຝຶກປະຕິບັດຕົວຈິງ ເພື່ອສ້າງບຸກຄະລາກອນດ້ານກະສິກຳທີ່ມີຄຸນນະພາບ ເພື່ອຕອບສະໜອງຄວາມຕ້ອງການຕະຫຼາດແຮງງານ ແລະ ພັດທະນາເສດຖະກິດສັງຄົມ. ໃນພິທີດັ່ງກ່າວໄດ້ມີການມອບໃບປະກາສະນີຍະບັດໃຫ້ແກ່ນັກສຶກສາທີ່ສຳເລັດການສຶກສາໃນສົກຮຽນ 2024-2025 ລະດັບຊັ້ນສູງຈຳນວນ 49 ຄົນ ແລະ ໄດ້ມີການມອບໃບຍ້ອງຍໍໃຫ້ນັກສຶກສາປະເພດດີເດັ່ນຮອບດ້ານ ແລະ ສຶກສາດີ, ພ້ອມທັງຍ້ອງຍໍນັກສຶກສາທີ່ເປັນຕົວແທນນັກກິລາຂອງແຂວງຈຳປາສັກເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໄປຕໍ່ທີ່ທາງແຂວງຄຳມ່ວນ ໄດ້ຈັດພິທີປະກາດອະໄພຍະໂທດໃຫ້ແກ່ນັກໂທດທີ່ປະພຶດຕົວດີ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບຕີລາຄາໂດຍຫຍໍ້ ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານອະໄພຍະໂທດຂອງຄະນະກຳມະການອະໄພຍະໂທດລະດັບແຂວງ ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດ ແລະ ຜ່ານລາຍຊື່ຂອງນັກໂທດທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ. ສຳລັບປີ 2025 ແຂວງຄຳມ່ວນ ມີຜູ້ທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດ ຈຳນວນທັງໝົດ 411 ຄົນ, ຍິງ 45 ຄົນ. ໃນນັ້ນໄດ້ຮັບການປ່ອຍຕົວ 30 ຄົນ, ຍິງ 4 ຄົນ ແລະ ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ 381 ຄົນ, ຍິງ 41 ຄົນ. ເຊິ່ງຈຳນວນນັກໂທດດັ່ງກ່າວ ແມ່ນບຸກຄົນທີ່ມີຄວາມຕື່ນຕົວເຄົາລົບປະຕິບັດລະບຽບກົດໝາຍວິໄນຂອງຄ້າຍໄດ້ດີ, ເປັນຜູ້ທີ່ມີຄວາມບຸກບືນຫ້າວຫັນໃນການປະຕິບັດໜ້າທີ່ວຽກງານຂອງຄ້າຍ, ມີແນວຄິດພຶດຕິກຳປ່ຽນແປງ ແລະ ກິນແໜງແຄງໃຈຕໍ່ການກະທຳຜິດຂອງຕົນໃນໄລຍະຜ່ານມາ, ໂດຍໄດ້ຜ່ານຂັ້ນຕອນໃນການດຳເນີນການຄັດເລືອກນັກໂທດຜູ້ທີ່ມີເງື່ອນໄຂ, ມີການຄັດເລືອກຈັດປະເພດປະຈຳອາທິດ, 3 ເດືອນ, 6 ເດືອນ ແລະ 1 ປີ, ໂດຍມີການເຂົ້າຮ່ວມຕິດຕາມຂອງເຈົ້າໜ້າທີ່ຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ແກ້ວອຸດອນ ບຸດສິງຄອນ ໄດ້ມອບໃບຢັ້ງຢືນໃຫ້ແກ່ຜູ້ທີ່ໄດ້ຮັບການອະໄພຍະໂທດ, ພ້ອມທັງມີຄຳເຫັນໂອ້ລົມເນັ້ນໜັກໃຫ້ຜູ້ທີ່ຖືກຕັດອິດສະຫຼະພາບທຸກຄົນ ໃຫ້ເອົາໃຈໃສ່ເຄົາລົບປະຕິບັດລະບຽບກົດໝາຍວິໄນຂອງຄ້າຍຄຸມຂັງໃຫ້ໄດ້ດີ, ເປັນບຸກຄົນທີ່ມີຄວາມຕື່ນຕົວບຸກບືນຫ້າວຫັນ, ປະຕິບັດລະບຽບກົດໝາຍ, ປັບປຸງປ່ຽນແປງ ແລະ ພັດທະນາຕົນເອງ. ສ່ວນຜູ້ປົກຄອງ ຫຼື ຍາດພີ່ນ້ອງນັກໂທດ ຕ້ອງສ້າງເງື່ອນໄຂອຳນວຍຄວາມສະດວກໃນຫຼາຍດ້ານ ຕໍ່ກັບເຈົ້າໜ້າທີ່ທີ່ກ່ຽວຂ້ອງໃນການພົວພັນປະສານງານ, ການຕອບສະໜອງຂໍ້ມູນຕ່າງໆ ໃຫ້ທັນຕາມກຳນົດເວລາ. ສ່ວນຄະນະນຳຄ້າຍຄຸມຂັງ ຕ້ອງໄດ້ເພີ່ມທະວີສຶກສາອົບຮົມວຽກງານການເມືອງແນວຄິດ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ທັດສະນະຫຼັກໝັ້ນການເມືອງ, ຈັນຍາບັນ, ຈັນຍາທຳ ໃຫ້ແກ່ພະນັກງານໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ເລິກເຊິ່ງເປັນປົກກະຕິ ແລະ ຕໍ່ເນື່ອງ. ພ້ອມທັງເອົາໃຈໃສ່ປ້ອງກັນເວນຍາມສະຖານທີ່ຄ້າຍຄຸມຂັງໃຫ້ເຂັ້ມງວດ ເພື່ອຮັບປະກັນຄວາມສະຫງົບ ແລະ ປອດໄພ. ໄດ້ມີພິທີເຊັນສັນຍາໂຄງການສືບຕໍ່ກໍ່ສ້າງ ແລະ ພັດທະນາຜັງເມືອງໃໝ່ຍົມມະລາດ ແລະ ສືບຕໍ່ກໍ່ສ້າງເສັ້ນທາງປູຢາງສອງຊັ້ນໄລຍະທີ 2 ຈຳນວນ 11 ເສັ້ນ, ສັນຍາທີ 2 ຂອງເມືອງຍົມມະລາດ ແຂວງຄຳມ່ວນ. ເພື່ອສືບຕໍ່ປະຕິບັດວຽກງານໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ໄດ້ປະຕິບັດລະອຽດຕາມເຕັກນິກ, ບົດຄິດໄລ່ປະເມີນລາຄາໃຫ້ຖືກຕ້ອງຕາມເຕັກນິກ ແລະ ມາດຖານ. ໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ເຊິ່ງເປັນວຽກສືບຕໍ່ກໍ່ສ້າງເສັ້ນທາງປູຢາງສອງຊັ້ນ ຈຳນວນ 11 ເສັ້ນ, ມີຄວາມຍາວທັງໝົດ 7,907 ແມັດ, ມີຄວາມກວ້າງ 8 ແມັດ, ລວມມູນຄ່າທັງໝົດ 15 ຕື້ 67 ລ້ານ 866,662 ກີບ. ຫຼັງຈາກນັ້ນ, ທ່ານ ຄອນສະຫວັນ ຫຼວງພະຈັນ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ເຊິ່ງຕາງໜ້າໃຫ້ແກ່ເມືອງຍົມມະລາດ ເຈົ້າຂອງໂຄງການ ກັບທ່ານ ເພັດສະໄໝ ວົງພິນິດ ຕາງໜ້າໃຫ້ແກ່ບໍລິສັດກຽດສຸວັນກໍ່ສ້າງຈຳກັດຜູ້ຮັບເໝົາ ກໍໄດ້ລົງນາມເຊັນສັນຍາຮັບເໝົາກໍ່ສ້າງໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ເຊິ່ງເປັນວຽກສືບຕໍ່ກໍ່ສ້າງເສັ້ນທາງປູຢາງສອງຊັ້ນ ຈຳນວນ 11 ເສັ້ນ, ໂດຍມີທ່ານ ຄູນສີ ແສງດາລາ ຮອງເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ກອງປະຊຸມໄດ້ຮັບຟັງການໂອ້ລົມຂອງທ່ານ ຄູນສີ ແສງດາລາ ຮອງເລຂາຄະນະບໍລິຫານງານພັກເມືອງ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກມາຍັງພາກສ່ວນທີ່ກ່ຽວຂ້ອງທຸກພາກສ່ວນ ຈົ່ງພ້ອມກັນຈັດຕັ້ງປະຕິບັດໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງຂອງເມືອງຍົມມະລາດ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຮັບປະກັນທາງດ້ານມາດຕະຖານຖືກຕ້ອງຕາມເຕັກນິກ ແລະ ໃຫ້ທັນຕາມກຳນົດເວລາທີ່ວາງໄວ້. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.